ສະບາຍດີທຸກຄົນ ຕື່ນມາມື້ເຊົ້າ ມື້ນີ້ມາເຮັດງານຄືເກົ່າ. ມື້ນີ້ພາກິນເຂົ້າກັບສົ້ມເນື້ອທຸກຄົນ ຫຼືວ່າສົ້ມງົວເນາະທຸກຄົນເນາະ. ມາຮອດບ່ອນເຮັດງານກໍກິນເຂົ້າກ່ອນເລີຍນະພີ່ນ້ອງນະ. ຊ່ວງນີ້ແມ່ນມາກິນເຂົ້າຢູ່ໝ່ອງເຮັດງານຄູ່ມື້ຄູ່ມື້ເນາະທຸກຄົນເນາະ ກິນເຂົ້າຢູ່ອອບຟິດ. ມື້ນີ້ກະໄດ້ສົ້ມງົວມາທຸກຄົນ ມາແລ້ວກະແວະຊື້ສົ້ມງົວໃນທາງຫັ້ນນະ. ອັນນີ້ແມ່ນສາມີຊື້ຫໍ່ມາຫໍ່ລະ 10 ບາດນະທຸກຄົນ ກະຖືວ່າຊື້ບໍ່ໄດ້ແພງປານໃດ ແລ້ວກໍແຊບພ້ອມນະພີ່ນ້ອງນະ. ກໍຄືຫໍ່ສົ້ມ 10 ບາດ ຫໍ່ດຽວກໍຄືກິນອີ່ມເລີຍທຸກຄົນ ຕໍ່ຄົນໜຶ່ງເນາະ. ບອກເລີຍວ່າແຊບແຮງພີ່ນ້ອງ. ແລ້ວກະກັດກັບໝາກເຜັດດິບເນາະທຸກຄົນເນາະ ອະລ່ອຍເລີຍນະທຸກຄົນນະ. ມາເດີ ມາກິນເຂົ້ານຳສາມີເດີ. ຊ່ວງນີ້ແມ່ນບໍ່ຄ່ອຍໄດ້ເຮັດກິນເອງທຸກຄົນ ສ່ວນຫຼາຍກໍຊື້ ແລ້ວກໍບາງມື້ກໍເຮັດກິນເອງແດ່ເນາະ. ຄັນວ່າມື້ໄດ້ໄປຕະຫຼາດ ຊື້ຂອງກິນມາໄວ້ໃນຕູ້ກໍເຮັດກິນເອງແດ່ ແລ້ວກໍຊື້ກິນແດ່ທຸກຄົນ. ເພາະວ່າຕອນແລກກໍຄິດວ່າຊື້ເຮັດກິນເອງກໍຊິປະຢັດແມ່ນບໍ່ທຸກຄົນ ແຕ່ວ່າເຮັດກິນເອງນີ້ກໍເບິດຫຼາຍຄືກັນທຸກຄົນ ເພາະວ່າຊື້ຫຼາຍອັນຫຼາຍຢ່າງແຮງເນາະ. ບາດນີ້ກໍເລີຍຕັດສິນໃຈພາກັນຊື້ກິນທຸກຄົນ. ແລະມື້ເລີທີ່ແບບວ່າ ຖ້າເຮົາແບບວ່າເຮົາບໍ່ຢາກຊື້ກິນແລ້ວ ເຮົາກໍຢາກກິນອະໄລບາງຢ່າງທີ່ແບບວ່າເຮົາເຮັດເອງ ເຮົາກໍເຮັດເອົາຫັ້ນນະທຸກຄົນ ຊື້ມາເຮັດເອົາ. ຫຼັງຈາກທີ່ກິນເຂົ້າອີ່ມແລ້ວທຸກຄົນ ສາມີກໍມາຖັກປົມເປຜົມເນາະ. ກ່ອນເຮັດງານມື້ນີ້ກໍຂໍເປຜົມກ່ອນທຸກຄົນ. ສາມີສະຜົມມາແຕ່ບ້ານ ສະຜົມມາແຕ່ຫ້ອງທຸກຄົນເນາະ ມາແລ້ວກໍມາເປົ່າຜົມຢູ່ໝ່ອງເຮັດງານທຸກຄົນ. ເປຜົມສອງຈຸກມື້ນີ້. ຫຼັງຈາກນັ້ນແລ້ວກະເອົາມັດຄາລາເກັບຜົມທຸກຄົນ ເກັບຫຍ້ອຍຜົມທາງໜ້າ. ມັດຄາລານີ້ກະສາມີແມ່ນຊື້ມາຈາກຕິກຕັອກທຸກຄົນ ຊື້ມາໃນລາຄາ 14 ບາດພີ່ນ້ອງ ລາຄາດີຢູ່ ແລ້ວກະໃຊ້ດີແດ່ນະທຸກຄົນນະ. ກະເລີຍແບບ ມັນກະພໍໃຊ້ຢູ່ພີ່ນ້ອງ ບາງທີຜົມທາງໜ້າມັນຟູເນາະ ສາມີກະຊິເກັບປ່ອຍຜົມປະມານນີ້ແຫຼະທຸກຄົນ. ຫຼັງຈາກທີ່ປ່ອຍຜົມ ເກັບປ່ອຍຜົມແລ້ວ ມາແນະວ່າຊິມັດຂຶ້ນດີບໍ່ ຫຼືຊິປ່ອຍແນວນີ້ດີ ຄິດໄປຄິດມາກະປ່ອຍເລີຍຊະທຸກຄົນ. ຫຼັງຈາກນັ້ນກໍເລີ່ມເຮັດງານກັນເລີຍນະທຸກຄົນເນາະ. ລອບເຊົ້າແມ່ນໄລຟ໌ກັບພີ່ເຈນ ແລະມື້ນີ້ຢູ່ HO ທຸກຄົນເນາະ. ລອບເຊົ້າຂຶ້ນໄປສອງລອບ ແລ້ວກະມື້ນີ້ຢູ່ HO ກັບຈູນຈູນນະທຸກຄົນນະ. ຕອນນີ້ກໍຈູນຈູນຂຶ້ນໄລຟ໌ຢູ່ ສາມີຈະເປັນຄົນຄຸມໄລຟ໌ ປັກຕະກ້າ ປັບກ້ອງໃຫ້ນະທຸກຄົນນະ. ເຮັດ OT ມື້ນີ້ກໍກິນເຂົ້າກັບມາມ່າຄືເກົ່າພີ່ນ້ອງເອີຍ. ມາມ່ານີ້ກໍສາມີຊື້ມາສອງຫໍ່ ໄປຊື້ຢູ່ເຊເວັ່ນນະທຸກຄົນເນາະ ຫໍ່ລະ 6 ບາດພີ່ນ້ອງ. ແລ້ວກໍກິນກັບເຂົ້າໜຽວຕັ້ງແຕ່ໜຶ້ງແຕ່ເຊົ້າພຸ້ນລະທຸກຄົນ ກິນກັບມາມ່າສອງຫໍ່ ຫໍ່ດຽວບໍ່ພໍທຸກຄົນ. ມື້ນີ້ກິນຄົນດຽວສອງຫໍ່ໄປເລີຍນະ. ມື້ນີ້ແມ່ນເຮັດ OT ຕັ້ງແຕ່ 5 ໂມງທຸກຄົນ ເຮັດຕັ້ງແຕ່ 5 ໂມງຈົນຮອດ 5 ທຸ່ມພີ່ນ້ອງ. ມື້ນີ້ກໍຄືໄດ້ OT ໄປເລີຍ 6 ຊົ່ວໂມງ ເພາະວ່າມີຄົນຂາດທຸກຄົນ ມີຄົນໄລຟ໌ ເຂົາບໍ່ໄດ້ມາ ສາມີກໍເລີຍແບບວ່າ ມາເຮັດ OT ແທນທຸກຄົນ. ຄັນຫາກວ່າເຂົາມາຄົບ ສາມີກໍຈະບໍ່ມີ OT ທຸກຄົນ ສາມີມີ OT ໜ້ອຍແຮງນະ. ຄັນວ່າບໍ່ມີຄົນມານີ້ກໍໄດ້ຢູ່ເຮັດ OT ນະທຸກຄົນ ກໍຊິປະມານນັ້ນເນາະພີ່ນ້ອງ. ຊ່ວງນີ້ກະນານໆມາອັບຄລິບໃຫ້ເບິ່ງທຸກຄົນ ກະງານກໍຄືເກົ່ານະພີ່ນ້ອງນະ ບໍ່ມີຫຍັງຫຼາຍ. ຊ່ວງນີ້ກໍເລື້ອຍໆພີ່ນ້ອງ ງານເຮົາກໍໄດ້ ເງິນອອກ ຫຼືເງິນບໍ່ອອກກໍຄືເກົ່ານະພີ່ນ້ອງນະ ກິນມາມ່າຄືເກົ່າ ອາຫານທີ່ງ່າຍທີ່ສຸດ ຫາງ່າຍມາກໆ. ກົດນ້ຳຮ້ອນມາໃສ່ແລ້ວກໍກິນໄດ້ເລີຍທຸກຄົນ. ຄັນວ່າຫາແນວອື່ນກິນກໍຊິຍາກອີກນະ ເຮັດ OT ບໍ່ຊັ້ນກໍລູກຊີ້ນທຸກຄົນ. ແຕ່ມື້ນີ້ຮ້ານລູກຊີ້ນໜ້າຈະບໍ່ເປີດ ກໍເລີຍໄດ້ຊື້ມາມ່າມານະທຸກຄົນນະ. ທັງກິນເຂົ້າທັງເຮັດງານນະພີ່ນ້ອງ ສາມີເບິ່ງ ການແຮງທຸກຄົນເອີຍ ທັງກິນເຂົ້າ ທັງປັກຕະກ້າ ທັງປັບກ້ອງ ໄປເຮັດ OT ພ້ອມ ເຮັດງານກິນເຂົ້າໄປພ້ອມນະທຸກຄົນ. ເພາະວ່າເຮົາບໍ່ໄດ້ມີເວລາພັກນະທຸກຄົນນະ ກໍເລີຍໄດ້ກິນໄປພ້ອມ ເຮັດງານໄປພ້ອມ. ຢູ່ສອງຄົນພີ່ນ້ອງ ມື້ນີ້ຢູ່ສອງຄົນກັບຈູນຈູນ. ຈູນຈູນກະເປັນຄົນໄທ ຢູ່ໃກ້ໝ່ອງເຮັດງານແດ່ທຸກຄົນ ເພິ່ນຢູ່ຕົງຂ້າມກັບວັດປາງປິງ ເພາະວ່າຕອນສາມີເຮັດງານແມ່ນຢູ່ແຖວວັດປາງປິງ ສະໝຸດສາຄອນທຸກຄົນ. ໃຜທີ່ຢູ່ແຖວນີ້ໜ້າຈະຮູ້ຈັກເນາະ. ບອກໄດ້ເລີຍວ່າພົບພໍ້ກະທັກທາຍກັນໄດ້ທຸກຄົນ. ສຳລັບມື້ນີ້ກະ ຂະເຈົ້າມີລອບດຶກແມ່ນຂຶ້ນໄລຟ໌ 2 ຊົ່ວໂມງທຸກຄົນ. ທີ່ເຫຼືອກໍແມ່ນປັກຕະກ້າຄຸມໄລຟ໌ນະທຸກຄົນນະ ກໍຄືທີ່ເຫັນເນາະ. ສຳລັບມື້ນີ້ກໍໄດ້ OT ໄປໄດ້ 6 ຊົ່ວໂມງທຸກຄົນ ນານໆຊິໄດ້ນະທຸກຄົນນະ. ຫຼັງຈາກທີ່ແບບວ່າຂຶ້ນໄລຟ໌ຮອດ 5 ທຸ່ມ ຈູນຈູນຂຶ້ນໄລຟ໌ຮອດ 5 ທຸ່ມ ແລ້ວກໍເມີນະທຸກຄົນນະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ແລ້ວພົບກັນໃໝ່ວິດີໂອໜ້າ ພີ່ນ້ອງ ບາຍບາຍ ກັບແລ້ວນະ.